ສະບາຍດີພໍ່ແມ່ພີ່ນ້ອງ, ກະຖືວ່າດົນເຕີບແລ້ວ ບ່າວບຸນບໍ່ໄດ້ເຂົ້າມາເລາະໝູ່ບ້ານຊົນນະບົດຫວຽດນາມ. ມື້ນີ້ກະເປັນໂອກາດດີພີ່ນ້ອງເອີຍ ເຂົ້າມາເລາະຊົນນະບົດຫວຽດ ເນື່ອງຈາກວ່າມີວຽກໜ້ອຍໜຶ່ງ ເຂົ້າມາບ້ານຫວຽດ ເຂົ້າມາແປງລົດພີ່ນ້ອງ ແລ້ວກະມີໂອກາດດີໄດ້ຖ່າຍຊົນນະບົດຫວຽດ. ສຳລັບໝູ່ບ້ານຊົນນະບົດຫວຽດນາມນີ້ຖືວ່າ ຈະແບບວ່າສະອາດໜ້ອຍພີ່ນ້ອງ ເພາະວ່າເສັ້ນທາງເຂົາເຈົ້ານະ ເຂົາເຈົ້າປູເປັນຄອນກຣີດຮອບບ້ານເລີຍນະພີ່ນ້ອງເອີຍ. ຫຍັບມາທາງຂ້າງບ້ານເບິ່ງນີ້ກໍຈະເປັນຄອງນ້ຳ ເປັນຄອງຊົນລະປະທານ ເປັນລະບົບຊົນລະປະທານ ຖືວ່ານ້ຳໄຫຼຜ່ານບ້ານເລີຍພີ່ນ້ອງເອີຍ. ອັນນີ້ແມ່ນເຂົາເຈົ້າເຮັດຊົນລະປະທານເພື່ອທີ່ຈະໃຫ້ພີ່ນ້ອງປະຊາຊົນຊາວບ້ານຂອງເຂົາເຈົ້ານັ້ນເຮັດນາແຊງພີ່ນ້ອງເອີຍ. ໄປທາງນີ້ກໍຈະເປັນນາແຊງ ອອກໄປເຂດລຸ່ມນີ້ກໍເປັນນາແຊງພີ່ນ້ອງ. ຫວຽດນີ້ເຂົາເຈົ້າເຮັດນາໄດ້ສາມລະດູເລີຍພີ່ນ້ອງເອີຍ. ຖືວ່ານ້ຳເຂົາເຈົ້າຈະບໍ່ໄດ້ຂາດເລີຍນະພີ່ນ້ອງ ເຈົ້າເຮັດໄດ້ສາມລະດູເລີຍ. ອາກາດເຢັນກວ່າຊົນນະບົດລາວອີກບ້ານນີ້. ຄັນວ່າເວົ້າເລື່ອງອາກາດນີ້ ມັນຈະເຢັນກວ່າຊົນນະບົດລາວເຮົາພີ່ນ້ອງເອີຍ. ຄືຢູ່ເຂດຈຽງຕູບນັ້ນ ອຸນຫະພູມເມື່ອວານນີ້ 19 ອົງສາ ແຕ່ມາເຂດຊົນນະບົດຫວຽດນີ້ 17 ອົງສາ. ອັນນີ້ແມ່ນຕອນກາງເວັນພີ່ນ້ອງ. ຖ້າວ່າເປັນຕອນຄ່ຳຄືນ ອຸນຫະພູມກະຈະຢູ່ 16 ຫຼື 15 ອົງສາເດີພີ່ນ້ອງເດີ. ຈະໜາວກວ່າເຂດພູດອຍຂອງລາວເຮົາ ເພາະວ່າເຂດນີ້ ເຂົາເຈົ້າຈະຢູ່ໃກ້ກັບທະເລຫຼາຍກວ່າບ້ານເຮົາພີ່ນ້ອງເອີຍ. ຄັນວ່າເຂົ້າມາຝັ່ງຫວຽດນາມເທື່ອໃດນະ ບ່າວສົມມູນສະອອນຕັ້ງແຕ່ທຳມະຊາດ ເຂົາເຈົ້າອະນຸລັກໄດ້ດີພີ່ນ້ອງເອີຍ. ຖ້າພີ່ນ້ອງສັງເກດເບິ່ງພູຜານະ ຈະບໍ່ເຫັນບ່ອນຕັດເລີຍໄມ້ນະ ເຂົາເຈົ້າອະນຸລັກໄດ້ດີອີ່ຫຼີກັບຄວາມດຸໝັ່ນພີ່ນ້ອງເອີຍ. ເຂົາເຈົ້າດຸອີ່ຫຼີ ປະຊາຊົນຫວຽດນີ້ ແຂ່ງຂັນກັນຫາເງິນ. ຄັນວ່າເຮັດນາກໍເຮັດແບບວ່າບໍ່ໃຫ້ມີເວລາວ່າງເລີຍພີ່ນ້ອງເອີຍ ເຮັດໝົດສາມລະດູເລີຍ. ຫຼັງຈາກເຮັດແລ້ວນະ ເຂົາເຈົ້າກະບົວລະບັດກໍໄດ້ດີ. ຫຍ້ານີ້ເສັ້ນໜຶ່ງນີ້ແບບວ່າບໍ່ໃຫ້ເກີດເລີຍນະພີ່ນ້ອງນະ. ອັນນີ້ຄວາມດຸຂອງຫວຽດເດີພີ່ນ້ອງນະ ຫວຽດນາມເຂົາເຈົ້າຈະດຸເປັນພິເສດອີ່ຫຼີ. ບ່າວສົມບູນເຂົ້າມາຫວຽດນາມແຕ່ລະເທື່ອຫັ້ນ ເຄີຍຍ່າງເລາະຕັ້ງແຕ່ເຂດໃນບ້ານ ແຕ່ມື້ນີ້ຈະເລາະເຂດຫຼັງບ້ານໃຫ້ພີ່ນ້ອງໄດ້ເບິ່ງນະ ເພາະວ່າເຂດໃນບ້ານນະກະເຄີຍເອົາລົງຫຼາຍໆຄລິບແລ້ວ ແຕ່ຄລິບນີ້ຈະຍ່າງທາງຫຼັງບ້ານໃຫ້ພີ່ນ້ອງໄດ້ເບິ່ງ. ຍ່າງກະຍ່າງຕາມຄອງຊົນລະປະທານນີ້ແຫຼະພີ່ນ້ອງ ບໍ່ໄດ້ຍ່າງໄປທາງໃດດອກ. ນີ້ ຄອງຊົນລະປະທານເຂົາເຈົ້າຈະເຮັດເສົາຂຶ້ນໃຫ້ມັນສູງກວ່ານາໄດ໋ ເພິ່ນອາໄສວ່າເປັ່ງໃສ່ນານະ ມັນສະດວກສະບາຍພີ່ນ້ອງ. ອັນນີ້ເປັນກະພື້ນຖານໂຄງລ່າງຂອງຫວຽດເດີພີ່ນ້ອງເດີ ເຂົາເຈົ້າເຮັດແບບວ່າຄັກໄດ໋ພີ່ນ້ອງ. ແຕ່ວ່າການດຳລົງຊີວິດຂອງຊົນນະບົດຫວຽດນາມເຂດນີ້ກະຄ້າຍຄືກັນກັບການດຳລົງຊີວິດຂອງຊົນເຜົ່າບລູບ້ານເຮົານັ້ນລະພີ່ນ້ອງ ເພາະວ່າຕັ້ງແຕ່ຕົ້ນກຳເນີດອີ່ຫຼີກະຈະແບບວ່າເປັນກົກເຫງົ້າອັນດຽວນະ ຊົນເຜົ່າບລູກັບບລູທາງລາວກັບຊົນເຜົ່າບລູທາງຫວຽດນະພີ່ນ້ອງ. ເຂົາເຈົ້າຈະເວົ້າພາສາອັນດຽວກັນເລີຍ ພາສາທ້ອງຖິ່ນນະພີ່ນ້ອງ ບລູຂອງຫວຽດ ແລະກະບລູຂອງລາວນະ ແບບວ່າເວົ້າພາສາເປັນພາສາດຽວເລີຍ. ຖ້າວ່າເວົ້າເລື່ອງອີກຢ່າງໜຶ່ງຄືສັດປ່າພີ່ນ້ອງ ເຂດນີ້ກະຍັງຫຼາຍ ເພາະວ່າເຂົາເຈົ້າກະບໍ່ມີການຊື້ຂາຍກັນເດ້. ຖ້າວ່າເຫັນຂາຍສັດປ່າປະເພດຕ່າງໆນະ ເຈົ້າໜ້າທີ່ຂອງຫວຽດຈະປັບໃໝພີ່ນ້ອງ ກະບໍ່ໄດ້ເປີດໃຫ້ຄົນລ່າສັດນະພີ່ນ້ອງເອີຍ. ສັງເກດເບິ່ງພູນີ້ນະ ຖືວ່າບໍ່ໄດ້ຖືກຖາງຈັກເລີຍ ຍັງອຸດົມສົມບູນ. ຈັ່ງຊັ້ນລະຈະເຮັດໃຫ້ອາກາດເບື້ອງຊົນນະບົດຫວຽດນີ້ ຈຶ່ງມີຄວາມໜາວເຢັນກວ່າຊົນນະບົດລາວເຮົາພີ່ນ້ອງເອີຍ. ແຕ່ສຳລັບພູອີ່ຫຼີນີ້ພີ່ນ້ອງ ຖ້າເຮົາເຂົ້າໄປທາງນັ້ນນະ ເດີນໄປເລື້ອຍໆນະ ເຂົ້າໄປຮອດ ຊິຮອດເມືອງໃຫຍ່ຂອງມັນນະ ຂອງປະເທດຫວຽດນະ ພູຜາກະບໍ່ຫຼາຍປານໃດດອກພີ່ນ້ອງເອີຍ. ມັນຈະວິດນີ້ໄປ ວິດສາຍພູຫຼວງໂຕນີ້ໄປ ບ້ານເຂົາເຈົ້າກະຈະເປັນແບບທົ່ງພຽງຄືກັນ. ມີແຕ່ລຽບຊາຍແດນນີ້ແຫຼະພີ່ນ້ອງ ມີພູນະ. ແຕ່ວ່າຄັນໄປອີກແຂວງອື່ນກະ ບ່າວສົມບູນກະຍັງບໍ່ທັນຮູ້ນະ ແຕ່ວ່າອັນນີ້ເປັນເຂດຊາຍແດນຊື່ໆເດີພີ່ນ້ອງເດີ. ເຂດຊາຍແດນນີ້ແມ່ນພູຫຼາຍ ພູຫຼາຍຄືກັນພີ່ນ້ອງເອີຍ ຫຼາຍກັບຊົນນະບົດລາວຄືກັນ. ໝູ່ບ້ານຂອງຫວຽດນີ້ນະພີ່ນ້ອງ ເຂົາເຈົ້າຈະນິຍົມເຮັດປ້າຍທາງເຂົ້າບ້ານບັກໃຫຍ່ແບບນີ້ໄດ໋. ເຂົາເຈົ້າຈະບໍ່ເຮັດປ້າຍນ້ອຍຄືແບບ ຄືເຮົາເຄີຍເຫັນນະ ເຂົາເຈົ້າເຮັດຄ້າຍຄືແບບປ້າຍປະຕູໂຂງນະ ເປັນປ້າຍໃຫຍ່ໆທາງເຂົ້າບ້ານນະ. ເຮົາເຂົ້າມາແຕ່ເສັ້ນຊາຍແດນ ເຂົາເຈົ້າເຮັດປ້າຍໃຫຍ່ໆນີ້ ເຂົ້າບ້ານເຂົາເຈົ້າເລີຍພີ່ນ້ອງເອີຍ. ວິດປ້າຍເຂົ້າມາແລ້ວ ເຂົາເຈົ້າກໍຈະຕິດທຸງຊາດຍາວໄປເລີຍຕາມທາງເລີຍພີ່ນ້ອງເອີຍ. ຕາມທາງເຂົ້າບ້ານ ເຂົາເຈົ້າຈະຕິດ ຫຼືວ່າທຸງຊາດສຸດທາງເລີຍພີ່ນ້ອງ ສຸດທາງໃນບ້ານເລີຍເດ້. ອັນນີ້ເປັນສັນຍະລັກຂອງ ແບບວ່າບ້ານເຂົາເຈົ້ານິຍົມກັນເດີພີ່ນ້ອງເນາະ ເຂົາເຈົ້າມັກຕິດທຸງຊາດໃສ່ໜ້າເຮືອນ ແລ້ວກໍເຕັມສາຍທາງ. ຫຍັບມາເສັ້ນກັ້ນຊາຍແດນລະຫວ່າງລາວກັບຫວຽດນີ້ ກໍມີແຕ່ນ້ຳຫ້ວຍຕົວນີ້ແຫຼະພີ່ນ້ອງ. ໄປຝັ່ງເບື້ອງນັ້ນກະແມ່ນດິນລາວ ມາເບື້ອງນີ້ກະແມ່ນດິນຫວຽດ. ອັນນີ້ແມ່ນປະຊາຊົນຊາວບ້ານຊົນເຜົ່າບຣູ ກະມາຊື້ເຄື່ອງຢູ່ຝັ່ງຫວຽດນະພີ່ນ້ອງ. ເຂົາເຈົ້າຈະໄປມາຫາສູ່ກັນແບບສະດວກສະບາຍ ໂດຍທີ່ວ່າບໍ່ໄດ້ເຮັດພາສປອດ ຜ່ານດອກຜ່ານແດນອີ່ຫຍັງດອກພີ່ນ້ອງ. ໄປມາຫາສູ່ກັນແບບສະບາຍເລີຍເດ້ພີ່ນ້ອງເອີຍ. ອັນນີ້ແມ່ນຄວາມເປັນມາ ຫຼືວ່າຄວາມເປັນຢູ່ຂອງຊົນນະບົດລາວກັບຊົນນະບົດຫວຽດເດີພີ່ນ້ອງເດີ. ແຕ່ວ່າເຮົາມາຊື້ເຄື່ອງຢູ່ຫວຽດນີ້ກໍໄດ້ປຽບໜ້ອຍໜຶ່ງພີ່ນ້ອງ ເພາະວ່າສະກຸນເງິນກີບນະ ສູງກວ່າເງິນຫວຽດພີ່ນ້ອງເອີຍ. 100,000 ເງິນດົງກະ 80,000 ກີບ ເງິນລາວພີ່ນ້ອງ. ຖືວ່າເຮົາໄດ້ປຽບໜ້ອຍໜຶ່ງ ເຮົາມາຊື້ຢູ່ຫວຽດກະຖືວ່າເງິນເຮົາເປັນລາຄາໜ້ອຍໜຶ່ງນະພີ່ນ້ອງເດີ. ເອົາ ຈັ່ງຊັ້ນແລ້ວ ບ່າວສົມບູນກະຊິເດີນທາງກັບເດີພີ່ນ້ອງເດີ. ຢ່າລືມກົດໄລ້ ກົດແຊ ກົດຕິດຕາມ. ເຈີກັນໃໝ່ຄລິບໜ້າ. ສຳລັບຄລິບນີ້ ຂໍຂອບໃຈພີ່ນ້ອງທີ່ຮັບຊົມ. ຂໍຂອບໃຈ.